ບາຍດີໝົດທຸກຄົນ. ມື້ນີ້ອີກຄລິບໜຶ່ງ ບ່າວນ້ອຍຊິພາຂີ່ລົດຖີບ ເລາະນຳທາງ ທາງຂີ່ລົດຖີບວ່າຊັ້ນຊະ. ເຊິ່ງຊິເລີ່ມຈາກສະໜາມກອຟຂ້າງບ້ານນີ້ ແລ້ວກໍຊິໄປຜ່ານຢູ່ສອງພາກວ່າຊັ້ນ ຊິໄປຜ່ານສອງພາກມື້ນີ້ນະ. ພາພີ່ນ້ອງຂີ່ລົດຖີບຫຼິ້ນເນາະ. ຕອນນີ້ມັນກຳລັງຕອນທ່ຽງ ແດດກຳລັງຮ້ອນຢ່າງແຮງເລີຍ ແຕ່ວ່າກໍບໍ່ຮ້ອນປານໃດ ມີລົມຢູ່ໜ້ອຍໜຶ່ງ. ສະໜາມກອຟນີ້ກໍມີຄົນມາຫຼິ້ນຫຼາຍຢູ່ໄດ໋ນີ້ນະ ຂະໜາດວ່າຮ້ອນເດ້ນີ້ນະ ຂະໜາດວ່າຮ້ອນຍັງມີຄົນຫຼາຍຢູ່ໄດ໋ນີ້. ສະໜາມກອຟນີ້ຊື່ວ່າ Indian Tree ເຊິ່ງຂຶ້ນກັບເມືອງອາວາດາ. ເອົາລະ ຂີ່ລົດຖີບຫຼິ້ນນຳບ່າວນ້ອຍເນາະ. ຊິພາຄ່ອຍໄປ. ລຽບສະໜາມກອຟຕອນນີ້ ລຽບສະໜາມກອຟ ລຽບທາງຫຼັງບ້ານເຂົາເຈົ້າ. ບ້ານແຖວນີ້ກໍຕິດກັບສະໜາມກອຟເລີຍ. ໂອ້ ຄົນມາຫຼິ້ນຫຼາຍຢູ່ເດ້ ຫຼາຍເດ້ ຄົນມາຫຼິ້ນກອຟນີ້ພີ່ນ້ອງເອີຍ. ແຖວນີ້ແມ່ນຜູ້ໜຸ່ມ ແຖວນີ້ຢາກໜຸ່ມແດ່ໜ້ອຍໜຶ່ງ. ເອົາ ບ່າວນ້ອຍຊິພາໄປເລື້ອຍໆ. ທາງຂ້າງໝູ່ບ້ານນີ້ງຽບສະຫງົບ ເພາະວ່າມັນເປັນຕອນທ່ຽງ ຕອນທ່ຽງວັນອາທິດ. ອາກາດກໍຮ້ອນແດ່ ຮ້ອນສຳລັບຄົນຢູ່ບ້ານນີ້ພີ່ນ້ອງເອີຍ. 90 ອົງສາຟາເຣນໄຮ ຖືວ່າຮ້ອນສຳລັບເຂົາ. ສຳລັບຄົນບ້ານເຮົາ ອາດຈະຖືວ່າທຳມະດາ. ລຽບນຳໝູ່ບ້ານນີ້ກໍງາມເດ້ ບາງຄົນກໍປູກດອກໄມ້ ຈົບງາມ. ສະໜາມກອຟນີ້ໃຫຍ່ເດີພີ່ນ້ອງເດີ ໃຫຍ່ແທ້ເດ້. ເປັນສີ່ຫຼ່ຽມ ເກືອບ 2 ຄູນ 2 ວ່າຊັ້ນເຖາະ. ສອດໃສ່ຖະໜົນໃຫຍ່ອີກບາດໜຶ່ງ. ເອົາລະ ຊິລຽບນຳສະໜາມກອຟ ແລ້ວກໍລຽບຖະໜົນໃຫຍ່ບາດນີ້ນະ. ຈາກນັ້ນກໍໄປລ້ຽວຊ້າຍອີກບາດໜຶ່ງ ແລ້ວກໍແມ່ນພາກບ່ອນທີ່ເຮົາຈະໄປ. ມີສອງພາກທີ່ຈະໄປ ແຕ່ວ່າບ່າວນ້ອຍບໍ່ຈື່ຊື່ພາກເທື່ອ ໄປແລ້ວຈຶ່ງເບິ່ງກັນ. ໂອ້ ຢູ່ໃນສະໜາມກອຟນີ້ເຫັນບໍ່ ມີນ້ຳຫ້ວຍ ໂຕຫ່ານມາຢູ່ນີ້ເຕັມເລີຍ. ມັນຮ້ອນ ມັນມາຫຼິ້ນນະ. ສຸດພຽງນີ້ລະມາລຽບຖະໜົນບາດນີ້ພີ່ນ້ອງເອີຍ. ລຽບຖະໜົນຂຶ້ນໄປໜ້ອຍໜຶ່ງ ແລ້ວຈຶ່ງໄປໃສ່ສວນສາທາລະນະ. ມາຜ່ານຮ່ອງນ້ຳອີກ. ແຄມຫ້ວຍນີ້ ດອກໄມ້ຈັ່ງແມ່ນງາມ ເຫັນບໍ່ນີ້? ດອກຕາເວັນ ງາມໆ ນີ້ນະ. ດອກຕາເວັນ. ຫຍ້າ ດອກຕາເວັນ ແລ້ວກະຫຍ້າ. ໂອ້ ໄດ້ດອກໄມ້ສີເພີໂປບໍ ສີມ່ວງຢູ່ນີ້. ວ້າວ ຈັ່ງແມ່ນງາມ ຈັ່ງແມ່ນດອກຫຍັງນີ້ ງາມແທ້ງາມວ່າ. ຢູ່ໃນຫ້ອງນ້ຳນີ້. ຮູ້ສຶກວ່າຫ້ອງນ້ຳນີ້ສອງຫ້ອງພຸ້ນເດ້ນີ້ນະ. ດຽວມາຜ່ານອີກຫ້ອງນ້ຳໜຶ່ງ. ຫ້ອງນ້ຳສອງຫ້ອງຕິດກັນ ແຕ່ວ່າຫ້ອງນີ້ ມັນເປັນຫ້ອງນ້ຳທີ່ເຂົາເຮັດເອົາ. ຫ້ອງນີ້ນ້ຳຫຼາຍກວ່າໂຕນີ້. ເອົາພຸ້ນ ຜ່ານສະໜາມກອບໄປຫາສະໜາມກອບຝັ່ງນັ້ນ. ຫ້ອງນ້ຳນີ້ໄຫຼແຮງກວ່ານີ້ນະ. ໄປຕໍ່ທາງໜ້ານີ້ກະແມ່ນພາກລະ ລ້ຽວຂວາກະແມ່ນເຂົ້າຫາພາກ. ໄດ້ເຫັນບໍ່? ເຂົ້າມາຮອດພາກລະ ພາກທຳອິດມື້ນີ້ແມ່ນບໍ່? ເຮົາຊິໄປຢູ່ສອງພາກ. ພາກທຳອິດມີຊື່ວ່າ Robbie Ferrufino Park ຂຶ້ນກັບເມືອງອາວາດາ. ໂອເຄ ລອງຂີ່ຜ່ານໄປເບິ່ງເປັນຈັ່ງໃດ. ພາກນີ້ໃຫຍ່ ໃຫຍ່ເຕີບເດ້ ໝູ່ບ້ານຫຸ້ມຢູ່ນີ້ລະ ພາກທີ່ໝູ່ບ້ານຫຸ້ມຢູ່ນີ້ລະ. ແຕ່ເສຍດາຍມັນເປັນກາງເວັນທ່ຽງ ບໍ່ມີໃຜເຂົ້າມາວ່າຊັ້ນຊະ. ບໍ່ມີຄົນ. ອ້າວ ບໍ່ເປັນຫຍັງ ບ່າວນ້ອຍກໍຊິພາພີ່ນ້ອງຂີ່ເລາະອ້ອມຫຼິ້ນຢູ່ນີ້ລະ. ພາກນີ້ເຫັນບໍ່? ໃຫຍ່ເຕີບ ເປັນໂນນວ່າຊະ ພາກເປັນໂນນ. ອໍ ພຸ້ນ ໄປທາງໜ້າພຸ້ນຈຶ່ງແມ່ນບ່ອນເດັກນ້ອຍຫຼິ້ນ ມີຄົນຢູ່ຫຼາຍເຕີບ ເຂົາກິນເຂົ້າກິນນ້ຳບໍ ເຮັດພາດີ. ດຽວຈັ່ງໃດບ່າວນ້ອຍຊິພາຂີ່ໄປບ່ອນ ຊິພາຍ່າງເບິ່ງດອກ. ໂອ້ ບໍ່ແມ່ນດອກ ໝາກໄມ້ ມັນເປັນໝາກແລ້ວ ເຫັນບໍ່? ມັນກາຍຍາມໃບໄມ້ປົ່ງ ດອກມັນຫຼົ່ນ ມັນເປັນໝາກ ໝາກແອັບໂປ້ນີ້ນະ. ດອກໄມ້ກໍຍັງພໍມີຢູ່ ແຕ່ບໍ່ຫຼາຍປານໃດ ແຕ່ກໍຍັງພໍມີໄດ້ເບິ່ງຢູ່ໄດ໋ ດອກໄມ້ນີ້ກໍໄດ້ ງາມຢູ່ໄດ໋ນີ້ນະ ສີຂາວ ສີບົວ. ນະ ຢູ່ມຸມນີ້ມີດອກໄມ້ໜ້ອຍໜຶ່ງ. ເອົາ ແຕ່ວ່າໂຕເຜິ້ງຫຼາຍເວີຍ ໃນດອກໄມ້ນີ້ມີແຕ່ເຜິ້ງ. ໂອ້ ງາມຢູ່ໄດ໋ ດອກໄມ້ນີ້ກໍໄດ້ ໜ້ອຍດຽວ ແຕ່ວ່າກະງາມຢູ່. ນົກໜູຫຼາຍແທ້ເດ້ພີ່ນ້ອງເອີຍ ນົກໂຕນ້ອຍໆ ບ້ານເຮົາກໍມີ ໂຕບັກໃຫຍ່ກໍມີ ຫຼາຍໆ ນົກຢູ່ນີ້ນະ. ຊຸ່ມເຢັນດີ ຂີ່ຢູ່ກອງຮົ່ມໄມ້ນີ້ກໍໄດ້. ໂອເຄ ບ່າວນ້ອຍຊິໄປຜ່ານບ່ອນເຂົາ ຮູ້ສຶກວ່າມີຄົນຈຳນວນໜຶ່ງຢູ່ແຖວນີ້. ຜ່ານບ່ອນເຂົາຫຼິ້ນກິນເຂົ້າໜ້ອຍໜຶ່ງ ແລ້ວກໍສອດອອກໄປ. ບ່ອນຫຼິ້ນ ບ່ອນຫຍັງເດັກນ້ອຍເຂົາ ຍັງມີຄົນມາກິນເຂົ້າຢູ່ນີ້ກຸ່ມໜຶ່ງ. ເອົາລະ ຕອນນີ້ກໍອອກຈາກພາກມາແລ້ວ ບັດນີ້ຊິສອດໄປຕໍ່ ໄປຕໍ່ລຽບຕາມທາງລົດຖີບນີ້ ໄປຕໍ່ໃສ່ພາກທີສອງອີກ. ເຊິ່ງທາງລົດຖີບຕົວນີ້ຊິຮູ້ສຶກວ່າມັນໄປຕາມທາງຫຼັງໝູ່ບ້ານເຂົາ ທາງຫຼັງບ້ານຄົນ. ແລ້ວກໍຮ່ອງນ້ຳນີ້ ຮູ້ສຶກວ່ານ້ຳບໍ່ມີຢູ່ນີ້ນະ ເປັນຮ່ອງນ້ຳແຫ້ງ. ແຕ່ຮ່ອງນ້ຳນີ້ບໍ່ມີນ້ຳເລີຍ ເປັນຮ່ອງນ້ຳແຫ້ງ. ແຕ່ວ່າທາງນີ້ມັນຊິລຽບຮ່ອງນ້ຳນີ້ໄປເລີຍ. ບ້ານຢູ່ຕິດຮ່ອງນ້ຳນີ້ກໍ ໂອ້ ຊຸ່ມເຢັນດີ ເປັນຕາຢາກຢູ່ໄດ໋ ໝູ່ບ້ານສອງຟາກຮ່ອງ ມັນຮົ່ມເຢັນດີ ແລ້ວກໍຕົ້ນໄມ້ກໍຫຼາຍ. ໂອ້ ອັນນີ້ເຂົາມາຄລີນຮ່ອງ ເຂົາເຮັດບໍ່ທັນແລ້ວຊ້ຳ. ຢຸດພຽງນີ້ກ່ອນບັດນີ້ ເພາະມື້ນີ້ວັນອາທິດ. ໂອເຄ ບ່າວນ້ອຍຊິໄປຕໍ່ ເພາະວ່າຮູ້ສຶກວ່າທາງລົດຖີບນີ້ມັນມາຜ່ານໝູ່ບ້ານເດີບັດນີ້ເດີ. ມັນບໍ່ມາຕາມຮ່ອງເລີຍບັດນີ້ ມາຜ່ານທາງຫຼັງບ້ານເຂົາ. ບໍ່ວ່າຊິໄປຖືກບໍ່ນີ້ນະ ລອງໄປເບິ່ງ. ອັນນີ້ອອກມາໃສ່ຖະໜົນ ຄືຊິບໍ່ແມ່ນ. ໄປນຳຕົວນີ້ ບ່າວນ້ອຍກໍບໍ່ເຄີຍມາຈັກເທື່ອ ມາເທື່ອທຳອິດ. ງຽບສະຫງົບດີຂະໜາດ ໝູ່ບ້ານແຖວນີ້ກໍໄດ້. ແຕ່ວ່າບໍ່ແມ່ນຮ່ອງນ້ຳຄືເກົ່າແລ້ວນີ້ ມາຜ່ານຫຼັງບ້ານເຂົາທຳມະດາ. ສອດໃສ່ຖະໜົນອີກບາດໜຶ່ງ ໄປໃສບາດນີ້ນະ? ຂີ່ລົດອອກມາແລ້ວກໍມາສຸດໃສ່ຖະໜົນ 75 ມາສຸດໃສ່ຖະໜົນ 75 ຢ່າງນັ້ນແລ້ວກໍບໍ່ມີທາງໄປຕໍ່ ແລ້ວມາເຫັນປ້າຍຢູ່ນີ້ ວ່າແມ່ນອີກພາກໜຶ່ງຢູ່ຊົນຢູ່ຫັ້ນຊະ ຊື່ພາກວ່າ Club Rest Park ເຊິ່ງແມ່ນພາກທີສອງທີ່ບ່າວນ້ອຍວ່າຈະພາມາ. ແມ່ນພໍດີມາສຸດພຽງນີ້ ເປັນພາກນ້ອຍໆ ຢູ່ຫຼັງບ້ານເຂົາ. ບໍ່ແມ່ນພາກດອກພີ່ນ້ອງ ແມ່ນເດີ່ນຫຍ້າຊື່ໆ ເດີ່ນຫຍ້າຢູ່ຫຼັງບ້ານເຂົາ. ເດີ່ນຫຍ້າຫຼັງບ້ານເຂົາ. ເຫັນບໍ່ກະຕ່າຍນະ? ມີກະຕ່າຍ ມີກະຮອກ ມີນົກ. ຕາຮັກບໍ່ ຄືແມວນີ້. ເປັນພາກນ້ອຍໆໜຶ່ງ ແຕ່ວ່ານົກບັກຫຼາຍໆເລີຍໃນກົກໄມ້ນີ້ ມັນບໍ່ຍອມບິນແລ້ວ ມັນເຕັ້ນໄປເຕັ້ນມາ. ຄລິບນີ້ເອົາໄວ້ພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ຄລິບທ່ຽວພາກວ່າຊະ ພໍດີມາຮອດສອງພາກແລ້ວ ມາຮອດໂດຍທີ່ບໍ່ຄາດຝັນ ຄິດວ່າຊິແມ່ນພາກບັກໃຫຍ່ ພາກທີສອງນະ ມາຮອດກໍຢຸດຈຶກໂລດບ່ອນນີ້ເລີຍ. ແຕ່ພາກທີໜຶ່ງຫັ້ນ ໃຫຍ່ແດ່ໜ້ອຍໜຶ່ງ ຫຼັງຈາກຜ່ານລຽບສະໜາມກອບມາແລ້ວ. ແຕ່ພາກທີສອງນີ້ເປັນເດີ່ນຫຍ້າຊື່ໆ ຫຼັງບ້ານເຂົາ ແລ້ວກໍມາສຸດພຽງຖະໜົນ 75. ເອົາລະ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຢ່າລືມຝາກກົດໄລ ກົດແຊ ກົດ Subscribe ເດີພີ່ນ້ອງເດີ. ບາຍບາຍ.